ນີ້ບ້ານດາຄອງ ຄຸ້ມນະ ເປັນຄຸ້ມ ມັນຄຸ້ມບ້ານເຂົາ ສ່ວນຫຼາຍມັນ ບ່ອນລະສອງສາມຫຼັງ ຂອງແນວຍ້າຍໄປນຳພູນຳຜາໄປ. ຕາມແຜນທີ່ໃສ່ບ້ານນີ້ ຢູ່ນີ້ແທ້ ໆ ເປັນເທິງລົງລຸ່ມເນາະ. ລົງລຸ່ມເຂົ້າໄປບ້ານເຂົາ. ທາງຊິອອກໄປໃສ່ທາງໃຫຍ່ ແລ້ວທາງໄປດັກຈາງ. ນີ້ແຫຼະ ລົງໄປບ້ານ ບ້ານນີ້ເລີຍ ແມ່ນບໍ່? ບ້ານດາກອງ ໃຫຍ່ຫຼາຍບ້ານນີ້. ບ້ານນີ້ກໍໃຫຍ່ເຕີບ. ພຸ້ນ ທາງຕົວນັ້ນ ເຮົາຊິອອກໄປດັກຈາງ ຄືແມ່ນຕົວນັ້ນ. ນີ້ ອັນນີ້. ບໍ່ແມ່ນ ພີ້ ຂວາມືພີ້. ໂອ້ ໄປດັກຈາງບໍ່? ມັນບໍ່ແມ່ນ ບໍ່ແມ່ນ ຂວາມືພີ້ແຫຼະ. ເຮົາຕ້ອງລົງນີ້ເດ້ເນາະ ລົງທາງໜ້າ ອ້ອມ ມັນອ້ອມໄປທາງໜ້າ ອ້ອມໃນເສັ້ນທາງ. ພຸ້ນນະ ພຸ້ນນະ ພຸ້ນນະ. ພຸ້ນ ພຸ້ນ ໄປທາງໜ້າເລີຍ. ທາງໜ້າ ແລ້ວກໍລ້ຽວຊ້າຍອອກເນາະ. ທາງໜ້າລ້ຽວຊ້າຍລົງໄປ. ນີ້ ບ້ານດາກອງ. ທາງຂຶ້ນພູນະ ນະ. ລ້ຽວຊ້າຍ. ທາງບົນ. ຮະ? ນີ້ທາງຂຶ້ນພູນະ. ແມ່ນໆ ທາງໃດກໍໄດ້ ທາງນີ້ກໍໄດ້. ນີ້ແຫຼະ ລ້ຽວຊ້າຍນີ້ແຫຼະ. ນີ້ທາງຂຶ້ນພູນີ້ເດ້ ເປະເລີຍ ບ່ອນທາງຂຶ້ນພູເຮົານີ້ ຕົວນີ້ເລີຍເດີ. ທາງນີ້ບໍ່ ຂຶ້ນພູຕົວໃດ? ນີ້ໆໆ ນັ້ນນະ ຄອບຄົວນີ້ນະ. ພູໄປໃສຕົວນັ້ນນະ? ພູໄປເຮັດວຽກນະ ບ່ອນເຮັດວຽກນະ. ທາງລົດໄປພຸ້ນເລີຍ. ອັນນີ້ມັນລົງບ້ານເຂົານີ້. ບ່ອນແວ່ເມື່ອກີ້ນີ້ເດີ ທາງຂຶ້ນພູເດີ. ຖ່າຍໄວ້ຕິ ເອົ້າ ບໍ່ຖ່າຍມາກໄວ້. ຖ່າຍ ນັກເລີຍກໍຮູ້ນະ ນີ້ນະ ທາງຂຶ້ນພູນະ ເສັ້ນນັ້ນນະ. ຂ້າມນີ້ໄດ້ ຂ້າມຫ້ວຍນີ້ໄດ້ອີກຕິ. ໄດ້ຢູ່ດອກ. ເດ້ ຂ້າມຫ້ວຍນີ້ກໍໄປເບື້ອງຂວາມືພຸ້ນ. ທາງນັ້ນເຂົາບໍ່ທ່ຽວແລ້ວເດ້ ໂຕເຈົ້າເວົ້ານີ້ ຂ້າມຫ້ວຍນີ້ຄົນລະບ້ານ. ອັນນັ້ນກໍບ້ານດຽວກັນ. ບໍ່ທັນມົນ. ຮະ? ທິດໜຶ່ງຂຶ້ນນີ້ເດີ ທິດ ແມ່ນ ຂຶ້ນນີ້ເດີ ທິດທາງເດີ. ແມ່ນ ແມ່ນ ຂຶ້ນເລາະຫ້ວຍນີ້ເດີ ທາງຂວາເດີ ພຸ້ນ ເທິງໆ ພຸ້ນ ເທິງໆ ສາຍມາພຸ້ນເດີ ທິດໜຶ່ງຊິໄປຫັ້ນນະ ຈື່ເດີ. ເບິ່ງທາງອອກນະ ເບິ່ງໄອ້ຫຼອດ ເບິ່ງທາງອອກໄປດັກຈາງເບິ່ງ ຊ້າຍຫຼືຂວາ. ບ້ານນາປອງນີ້ ທາງອອກລະ ດັກຈາງນີ້ຂວາມື ເປັນຂວານີ້ໂລດ ເປັນນີ້ໂລດ. ຊ້າຍນີ້ເອົາໄປໃສບັດນີ້? ຊ້າຍໄດ໋. ຂວາ ຂວານະ ໂອ້ຍ ຂ້ອຍມາພໍແຮງແລ້ວນະ. ຂວາມື ຊ້າຍ ໂອ້ ເຂົາປັບໜ້າ ເຂດເຂົາຂຸດຄຳນີ້ ເຂດບ້ານນາປອງ. ໂອ້ ທີ່ວ່າເຫັນບໍ່ ປ້າຍຕຳຫຼວດຕິດຢູ່ແຄມທາງ ປ້າຍ ເຂດນີ້ເຂດຂຸດຄຳຄືກັນນີ້ ດາກປອງ ບ້ານດາກປອງ. ເຂົາຂຸດຄຳແລ້ວເຂົາແປງນາ ເຫັນບໍ່? ມັນສ່ວນຫຼາຍມັນຢູ່ໃນຮ່ອມນີ້ເນາະ ຢູ່ຮ່ອມນານີ້ ມັນໄຫຼລົງໄປຮ່ອມເນາະ. ເຂົາເຈົ້າວ່າເຂົາຂຸດລົງໄປບໍ່ໄດ້ເລິກໃດ ມີແຕ່ 2-3 ແມັດເທົ່ານັ້ນ 2-3 ແມັດກໍເຫັນນະ. ເຂົາຂຸດແລ້ວເຂົາກໍແປງນາໃຫ້ປະຊາຊົນ. ນີ້ບ້ານດາກປອງ ເຂດບ້ານດາກປອງນະ. ດາກປອງມັນລົດມັນແລ່ນໄປໃນ ໄປແກະ ໄປແກະຈຸດໄດ້ ນີ້ ນະ ນັ້ນ